ເອົາ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ໄດ້ໂອກາດດີພີ່ນ້ອງ ໄດ້ມາພ້ອມພີ່ນ້ອງ ເພິ່ນພັກວຽກມື້ນີ້ ເພິ່ນໄດ້ມາເກັບຜັກກູດຜັກໜາມເນາະພີ່ນ້ອງ ກໍເລີຍມາເກັບຜັກນຳເພິ່ນເດີພີ່ນ້ອງເດີ. ຄ່ອຍເບິ່ງໄປນຳກັນ. ອັນນີ້ແມ່ນພາບບັນຍາກາດທີ່ພີ່ນ້ອງເພິ່ນມາເກັບຜັກທຳມະຊາດໄປປຸງແຕ່ງເປັນອາຫານພີ່ນ້ອງເດີ ພີ່ນ້ອງເດີ. ອັນນີ້ແມ່ນທິວທັດທຳມະຊາດ ແມ່ນປ່າຜັກກູດຜັກໜາມ ທີ່ອັນທາງບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກ ເພິ່ນໄດ້ອະນຸລັກມ້ຽນ. ແມ່ນທິວທັດສົດໆ ແມ່ນທິວທັດຕອນເຊົ້າພີ່ນ້ອງ. ອັນນັ້ນໄປເບິ່ງອັນພີ່ນ້ອງເພິ່ນເກັບຜັກໜາມນຳກັນເນາະ ພີ່ນ້ອງເນາະ. ພີ່ນ້ອງເພິ່ນມາທຳງານຢູ່ນີ້ ເພິ່ນມາເກັບຜັກທຳມະຊາດໄປປຸງແຕ່ງເປັນອາຫານ. ແຕ່ວ່າປ່າຜັກກູດຜັກໜາມກໍເລິກເດ້ພີ່ນ້ອງ ເລິກ ແຕ່ວ່າເປັນປ່າທຳມະຊາດທີ່ອຸດົມສົມບູນໄປດ້ວຍພືດພັນຕ່າງໆ. ແມ່ນປ່າຜັກກູດຜັກໜາມພີ່ນ້ອງ ຍັງມີພືດພັນທີ່ຄົມ. ຍາຍ ໝານຢູ່ບໍ່? ໝານຢູ່ເນາະ. ໂອ້ ອັນ ມາເກັບຜັກກູດຜັກໜາມບໍ່ເດ້ນີ້? ໂອ້ ອັນນີ້ຄືພີ່ນ້ອງເພິ່ນມາເກັບຜັກໄປປຸງແຕ່ງເປັນອາຫານຕອນເຊົ້າພີ່ນ້ອງ. ເພິ່ນພັກວຽກມື້ນີ້ ເພິ່ນເລີຍມາຫາຜັກໄປປຸງແຕ່ງເປັນອາຫານໄປກິນຕອນເຊົ້ານະພີ່ນ້ອງ. ແຕ່ວ່າຂ້າພະເຈົ້າກໍມາຄືກັນນີ້ແຫຼະ ມາເກັບຄືກັນ. ແມ່ນໆໆໆ. ດຽວໆ ອັນ ກັບເມືອຊິໄປຊີມນຳເດີ. ຊິໄປຊີມນຳຜັກທຳມະຊາດ ຜັກກູດຜັກໜາມ. ໂອ້ ຖືວ່າກໍ ຂ້າພະເຈົ້າກໍມັກຄືກັນເດ້ ມັກເບິດໃຈຄືກັນ ເພາະວ່າຊຸບເນາະ ຊຸບ ລວກໃສ່ແຈ່ວໃສ່ຫຍັງນີ້ແຫຼະ. ໂອ້ຍ ແຊບ ແຊບ ແຊບ. ໂອ້ ສຸດຍອດເລີຍ. ເບິ່ງ ເບິ່ງ ເບິ່ງນຳກັນເດີພີ່ນ້ອງເດີ. ອັນນີ້ຄືປ່າ ອັນ ໄມ້ທຳມະຊາດ ທີ່ສວຍສົດງົດງາມທີ່ສຸດຂອງບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ພີ່ນ້ອງຄົນ ເບິ່ງ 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 ພີ່ນ້ອງເບິ່ງ ງາມ ງາມອີ່ຫຼີ. ໂອ້ ສະບາຍດີ. ສະບາຍດີ. ໝານ ຈະໄດ້ໝານຢູ່ບໍ່? ໝານ ໝານ ໄດ້ຫຼາຍຢູ່. ໂອ້ ໄດ້ຫຼາຍຢູ່. ໂອ້ ເອົາ ໃຫ້ພີ່ໃຫ້ນ້ອງເບິ່ງນຳກັນເດີ ເບິ່ງ. ໂອ້ໂຫ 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 ໂອ້ ເນາະ ໄດ້ຫຼາຍອີ່ຫຼີເດ້ເພິ່ນນີ້. ຕາຍ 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 ເດີ ເດີ. ໂອ້ ງາມອີ່ຫຼີພີ່ນ້ອງເອີຍ ສຸດຍອດ ບໍ່ເຄີຍເຂົ້າມາຈັກເທື່ອເດ້ນີ້ ປ່າຜັກກູດຜັກໜາມ ແຕ່ວ່າເຄີຍເຂົ້າແຕ່ທາງໃນ ແຕ່ວ່າທາງນອກບໍ່ເຄີຍເຂົ້າ. ຢູ່ທາງໜ້າກໍແມ່ນຜູ້ສາວເພິ່ນເກັບຜັກ ຜູ້ສາວມາແຕ່ໃສແລ້ວກໍບໍ່ຮູ້ ແຕ່ວ່າແມ່ນ ສາວເຊກອງ ສາວເຊກອງ. ໂອ້ ຜູ້ສາວເຊກອງເນາະ. ໂອ້ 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 ຜູ້ສາວເຊກອງເພິ່ນມາທຳງານຢູ່ນີ້ ເພິ່ນກໍມາຫາເກັບຜັກທຳມະຊາດ ໄປປຸງແຕ່ງເປັນອາຫານ. ແຕ່ວ່າເພິ່ນກໍມາກິນ ມາເຮັດວຽກຢູ່ຫ້ວຍກອງ. ແມ່ນໆໆ ສາວເຊກອງມາເຮັດວຽກຢູ່ຫ້ວຍກອງເນາະ ເພິ່ນກໍມາກິນອາຫານທຳມະຊາດເດ້. ເພິ່ນມາກິນອາຫານປອດສານພິດ ຄືກັນກັບຂ້າພະເຈົ້ານີ້ແຫຼະ ຂ້າພະເຈົ້າກໍມັກຄືກັນ. ເອົາ ຖ່າຍອອກໄປທາງນອກພີ່ນ້ອງ ຖ່າຍຄລິບອອກໄປທາງນອກເບິ່ງຈັກໜ່ອຍ. ເພິ່ນກໍ ສາວໆນັ້ນເພິ່ນກໍຄຸມເກັບຜັກ ບຸປ່າບຸດົງເກັບ. ສູ້ໆເດີ ສູ້ໆເດີ ສູ້ໆ ສູ້ໆ. ອັນນີ້ແມ່ນພາບບັນຍາກາດຂ້າງນອກປ່າຜັກກູດເຮົາພີ່ນ້ອງ. ແຕ່ວ່າປ່າຜັກກູດ ຂ້າພະເຈົ້າກໍເຄີຍມາຖ່າຍຄລິບແຕ່ເທື່ອໜຶ່ງເນາະ ແຕ່ວ່າເທື່ອທີສອງແມ່ນພີ່ນ້ອງເພິ່ນມາເກັບຜັກ ກໍເລີຍມາຖ່າຍນຳເພິ່ນ ໃຫ້ພີ່ນ້ອງເຫັນນຳກັນວ່າ ອັນນີ້ຄືປ່າຜັກກູດຜັກໜາມໂຕຈິງເດີ ສຽງຈິງ ບໍ່ໄດ້ຕັດຕໍ່ພີ່ນ້ອງ. ອັນນີ້ຄືສົດໆໃໝ່ໆເລີຍ ໃຫ້ພີ່ນ້ອງເຫັນນຳກັນວ່າ ອັນນີ້ຄືປ່າຜັກກູດ ຜັກກູດຜັກໜາມເຮົາເດີພີ່ນ້ອງເດີ. ໄປຖ່າຍອີກຂ້າງໜຶ່ງຂອງປ່າຜັກທຳມະຊາດເຮົາ. ຕອນເຊົ້າກໍປຽກດ້ວຍນ້ຳໝອກພີ່ນ້ອງເອີຍ ນ້ຳໝອກຫຼາຍ. ໂອ້ ສຸດຍອດເລີຍພີ່ນ້ອງເອີຍ. ໂອ້ ໂອ້ ອັນນັ້ນຄືວິຊາການເພິ່ນ ພັກວຽກເພິ່ນມາເກັບຜັກ ອັນຜັກກູດຜັກໜາມໄປປຸງແຕ່ງເປັນອາຫານ. ນ້ອງເກັບຜັກນຳກັນເດີ. ອັນນີ້ຄື ອັນພະນັກງານເພິ່ນປາດກ້ວຍ ຄືພີ່ນ້ອງເຫັນຢູ່ໃນຄລິບຕອນຂ້າພະເຈົ້າຖ່າຍຕອນເພິ່ນປາດກ້ວຍຫັ້ນນະ. ອັນນີ້ເພິ່ນມາເກັບຜັກ. ເອົ້າ ສະບາຍດີ. ພາມາເກັບຜັກ. ໂອ້ ເອົ້າ ສະບາຍດີ. ສະບາຍດີ. ຈະໄດ້ໝານຢູ່ບໍ່? ໝານ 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 ໝານຢູ່ເນາະ. ໂອ້ ຫຼາຍໆນີ້. ໂອ້ ເບິ່ງ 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 ພີ່ນ້ອງ ຍັງຄາປ່າອີກເດີ. ເຕັມຄູ່ເລີຍ ມາຄາວດຽວ. ເອົາອີກ ເອົາອີກ ເອົາໃຫ້ພີ່ນ້ອງເຫັນອີກວັນໜຶ່ງ. ປຽກເລີຍ ຜູ້ຂ້າມາເກັບຜັກ. ອັນນີ້ຄື ໄປປ່າບໍ່ມາເນາະ. ອັນນີ້ຄືຜັກກູດພີ່ນ້ອງ. ຖືວ່າສຸດຍອດເລີຍ. ປ່າບໍ່ມາ ມາເກັບຜັກໄປຊຸບ. ສຸດຍອດ ສຸດຍອດ ງາມອີ່ຫຼີ. ບຳລຸງປະຢັດ. ອັນນີ້ສຸດຍອດເລີຍເນາະ ສຸດຍອດງາມ. ໂອ້ ອັນນີ້ຄືຄວາມອຸດົມສົມບູນຂອງ ທຳມະຊາດ ຂອງທຳມະຊາດຂ້າງສວນກ້ວຍເຮົາ ເກັບຜັກ ທີ່ບໍ່ທັນໄດ້ສູນຫາຍໄປທາງໃດພີ່ນ້ອງ. ໄປປ່າມາມື້ແລງ. ຖ້າວ່າມື້ໃດພີ່ນ້ອງເພິ່ນມາທຳງານຢູ່ນີ້ນະ ບໍ່ໄດ້ເຮັດວຽກ ເພິ່ນກໍມາຫາກິນດ້ວຍຕົວເອງວ່າຊັ້ນສາ ບໍ່ໄດ້ ເພື່ອປະຢັດລາຍຈ່າຍຈັກໜ່ອຍເນາະ. ເພື່ອປະຢັດລາຍຈ່າຍຈັກໜ່ອຍ. ແຕ່ວ່າຖ້າວ່າຜູ້ໃດຮູ້ ຫ້ວຍ ກໍບໍ່ໄດ້ຈັກໜ່ອຍແຫຼະ ກໍບໍ່ໄດ້ຊື້. ເນາະ ພີ່ນ້ອງເດີ. ເບິ່ງ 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 ຄ່ອຍເບິ່ງນຳກັນພີ່ນ້ອງ. ງາມອີ່ຫຼີ ອຸດົມສົມບູນ. ຂ້າງນອກຖ່າຍແລ້ວບໍ່? ຖ່າຍແລ້ວ. ເອົາ ກໍຖືວ່າສຸດຍອດເລີຍ ງາມ. ເດີໆໆ ອັນນີ້ຜັກໜາມກຳລັງຊິເກີດເດີ ນີ້ເດີ. ອັນນີ້ ນີ້ ອັນນີ້ແມ່ນຜັກໜາມທີ່ກຳລັງຊິເກີດໃໝ່. ຄັນວ່າພີ່ນ້ອງເຫັນເພິ່ນກໍເອົາໄປຫັ້ນແຫຼະ ແຕ່ວ່າເພິ່ນບໍ່ທັນໄດ້ເຫັນ. ເອົາ ເກັບ ເກັບ ເກັບໃຫ້ພີ່ນ້ອງເຫັນແດ່ ເກັບຜັກໜາມນີ້. ນີ້ກໍແມ່ນຜັກໜາມເດີ ຝົນຕົກ ອັນນີ້ແມ່ນຜັກໜາມ ຝົນຕົກມັນແຕກມັນຫຍັງ. ເພິ່ນ ຜັກກູດຜັກໜາມ. ອັນນັ້ນເດີ ດຽວກັບເມືອຫໍພັກຊິໄປຊີມນຳ. ບໍ່ເປັນຫຍັງ ກິນນຳກັນເດີ. ຊິໄປຊີມ ຊີມຈັກສອງສາມຄຳ. ໄປຊີມ ຊິໄດ້ໄປເອົາຂ່າອ່ອນ ຂ່າປ່າອີກ ມີຂ່າປ່າ. ໂອ້ ມີ ອັນນີ້ ຂ່າປ່າ ມີຂ່າຢູ່ບໍ່? ຂ່າປ່າ. ໂອ້ ມີ ໂອ້ ມີຂ່າປ່າຢູ່. ຫຼາຍ ມັນແຊບ. ໂອ້ ຂ່າປ່ານີ້ເພິ່ນເຮັດຈັ່ງໃດໄດ້ກິນ? ເອົາໄປກິນສອງສາມເທື່ອແລ້ວ. ໂອ້ ເພິ່ນເຮັດຈັ່ງໃດ? ທຳມະຊາດຫຼາຍ. ນະ ຄ່ອຍຖ່າຍໃຫ້ພີ່ນ້ອງເບິ່ງ. ອັນນີ້ແມ່ນປ່າທຳ